ເປັນສີມືດໆເນາະ ບາດນີ້ຄຶ້ມໆ ຮ້ອນໆ. ຄືຊິແບບມາຮອດງານແລ້ວພີ່ນ້ອງ ມື້ນີ້ມາງານດອງຢູ່ທີ່ບ້ານໂຄກໃຫຍ່ ທາງໄປເຊໂນພີ້ ພີ່ນ້ອງເອີຍ. ສາວສົມນີກະປະງານດອງຢູ່ບ້ານມາ ຕື່ນແຕ່ຕີ 4 ພຸ້ນລະ ຊ່ອຍງານຢູ່ທາງນະ ເຮົາກໍຈະມາຮ້ອງເພງທາງນີ້ກ່ອນ. ສະບາຍດີພີ່ນ້ອງ ຕື່ນແຕ່ຕີ 4 ຕີ 3 ໄປເຮັດອັນຊ່ອຍງານດອງຢູ່ບ້ານ. ໂອ້ ບັນຍາກາດຮ້ອນ ນາງໃສ່ຊຸດເຊັກຊີ. ມື້ອື່ນຢູ່ ບ້ານ ໜອງລຳຈັນບໍ? ບ້ານຫຍັງຊະ? ມີຄົນຕໍ່ມາງານໜອງລຳຈັນ. ຮະ? ບ້ານອັນນັ້ນ. ບ້ານຫຍັງ? ບ້ານໂນນຍາງ. ບໍ່ແມ່ນໂນນຍາງ ແຖວອາລັນນີ້ນະ. ດົງຢາງ ດົງຍາງ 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 ດົງຍາງ. ເຮົາຢູ່ດົງນ້ອຍນຳບໍ່ເຖິງ ເນາະ. ເອີ ຫົວໜ້າເຖິງກະໂທຄືກັນ. ຈັກແມ່ນໃຜກໍ ໃຜກໍໄດ້ ໄດ້ນັກຮ້ອງມາແຕ່ປາກຊ່ອງ. ເອີ ບໍ່ແມ່ນນັກຮ້ອງນະ ນັກຮ້ອງວົງຊຽງເດືອນ ມັນບໍ່ພໍກັນເດ້ ມັນຊິຈະເປັນຄົນຫາຄີບອດ ຫານັກຮ້ອງ. ແມ່ນບໍ່ ວົງຊຽງເດືອນ? ໃຊ່ ເວົ້າວ່າໄດ້ມາແຕ່ໃນອັນສະຫວັນ ປ່ຽນໃໝ່ອີກເດ້. ນັ້ນແຫຼະ ແມ່ດອກອໍຫານັ້ນແຫຼະ. ວ່າເຖິງເຂົາວ່າ ເຂົາຊິແມ່ນໃຜນີ້ ເຂົາຊິແມ່ນອີລອຍບໍ່ ຫຼືຊິແມ່ນໃຜ ແມ່ນບັກແມງ ຫຼືຊິແມ່ນໃຜ? ເຮົາຕິດ ວົງແສງເດືອນ ເອີ ແສງຫຍັງກໍມາ. ແສງເດືອນກໍມາ ເພາະວ່າບ່າຍແລ້ວເຂົາຊິເຄື່ອນໄປບ້ານໜອງບົວທອງ ຊິບໍ່ຄ່ຳດອກ. ປັ່ນກິນເຂົ້າກ່ອນພີ່ນ້ອງເອີຍ ຢ້ານອັນ ແບບວ່າ ມາຢູ່ເຕັນນີ້ຮ້ອນແລ້ວ ຍ້າຍໄປຢູ່ເຕັນ. ແມ່ນ ເຕັນຕົວນັ້ນແຫຼະ ຢູ່ແພຢາງຮ້ອນ. ແພນີ້ຮ້ອນເດ້. ຮ້ອນແລ້ວ ເຮົານີ້ແຫຼະຊິຮ້ອນ ເຮົາຊິສຸກ. ຜູ້ໃດຍັງເອົາແລ້ວ ນັ່ງໄປນັ່ງ ບາງນີ້ເຂົາເຈົ້າກໍຊິນັ່ງລຳວົງ. ເຮົາຮ້ອງຢູ່ຫັ້ນເນາະ. ໜ້າຕູ້ກໍຄັກເລີຍ ຮ້ອງເພງ ຮ້ອງເພງ. ເຮົາຊິຮ້ອງເພງຢູ່ໃສ? ຮ້ອງຢູ່ພີ້ດຳແລ້ວບໍ່ຮ້ອງນະ ຮ້ອງພຸ້ນ ຕາຍແດດເລີຍ. ດຳແທ້ໆເດີເຈົ້າ ນັກຮ້ອງແຮງກະໂຊຜິວຊະ. ວ່າຈະທຳການເຮົາ ຝົນຕົກ. ເຮົາຍັງບໍ່ໄດ້ບອກວ່າເຮົາເປັນນັກຮ້ອງຈ້ະ ຍ່າງມາເຂົາເຈົ້າບໍ່ຮູ້. ເຫຼືອແຕ່ປາ. ບໍ່ແມ່ນ ຍ່າງມາເດ້ ຍັງບໍ່ບອກເປັນນັກຮ້ອງ ເຂົາເຈົ້າຮູ້ແລ້ວ ນັກຮ້ອງມາຮອດແລ້ວ ເຂົາເຈົ້າວ່າ ມາເຂົ້າໄປກິນເຂົ້າ ຍາຍລາວ ເອີ ຍັງບໍ່ໄດ້ບອກລາວຊ້ຳ. ບ້ານອັນນີ້ ບ້ານຢູ່ ຮະ? ບໍ່ແມ່ນບໍ່ ບ້ານອ້າຍຕຽງທອງ ບ້ານໂຄກໃຫຍ່. ບ້ານໂຄກໃຫຍ່. ບ້ານອ້າຍຕຽງທອງບໍ່? ຢູທູບເບີ. ບຸນໂຄກລະວາຍ. ເອີ ເຮົາລະຄົງຄືວ່າຫັ້ນ ຄືວ່າແນວກາຍໂຄກລະວາຍມາແລ້ວ ເຮົາລະກໍໂທຖາມວ່າ ມັນມີຈັກໂຄກ ແລ້ວກາຍປ້າຍກໍໄປໂຄກລະວາຍ. ໂຄກລະວາຍນັ້ນ ທາງແວ່ນຍາວ. ເອີ. ອັນເດ້ ອັນເດ້ ເຂົາເຈົ້າຖ່າຍຢູທູບໃຫ້ເບິ່ງ ພີ່ນ້ອງ. ນີ້ຊິໄດ້ຢູທູບເບີຫຼາຍ. ບ້ານຢູທູບເບີຫຼາຍໆ ມື້ນີ້ລະເຮົາຊິໄດ້ເຂົ້າກ້ອງເຂົາເຈົ້າ. ອັນນີ້ເຂົາຈະເຫັນຊຸດປານນີ້ແນ່ໆ. ຝາກແດ່ເດີ ດຽວຝາກຊ່ອງຊຸດປານນີ້ແດ່. ອັນນີ້ເຂົາເຈົ້າມາຢູທູບເບີເດີ ໄດ້ອ້າຍນີ້ກໍເຄີຍເຫັນລາວ ແລ້ວເຂົາເຈົ້າມາຫາກັນ ເຂົາເຈົ້າຖ່າຍເຊວໆ. ານເນັດຊິດີ ຫຼືວ່າຫາຄືບໍ່ດີ ບໍ່ນ້ອງ ສັນຍານຄືແຮງ. ເຈົ້າຍັງບໍ່ກ້າຖ່າຍເຮົາ. ສະບາຍດີຈ້າ ເຈົ້າ ເຈົ້າ ສະບາຍດີ. ໂອ້ຍ ໃດນະ ດຽວຫາທີ່ດີ ໃນວັດທີ່ນອກເມື່ອກີ້ນີ້. ກຸ້ນຈັບດຽວກໍບໍ່ເບິດຊ້ຳ. ນັ້ນແຫຼະ ເຮົາຢາກກິນຈັບໜຶ່ງເພື່ອຊິເບິດ. ແຊບ ກຸ້ນ ແຊບ ເພິ່ນຊິຫາຄ່ຳໄດ້ກິນເຂົ້ານະ. ເຮົາລະຕື່ນໃນວັນ ເຮົາໃສ່ຊຸດແບບນີ້ ທັງດຳທັງຂາວ ແລ້ວເຮົາໂລດ ເຮົາລະວ່າແຕ່ທະຫານຕຳຫຼວດຊິມາຍາມເຮົາ ແບບວ່າລະຄືຕຳຫຼວດອັນ ເສື້ອກັກ ກະຄືອັນ ຢ້ານກັນໝົດລະ. ແບບວ່າ ເອົາສ່ຳນີ້ກ່ອນ ເອົາພໍບໍ່ເປັນລົມ ກິນໜ້ອຍໜຶ່ງ. ບໍ່ໄດ້ ສົມບອກສົມລໍ. ຮະ? ຢ້ານແຕ່ຜູ້ຍິງ ມີຄວາມແຮງ. ເຮີ້ຍ ດອກງານເຮົາມີແຕ່ງານກາງເວັນ ອັນນີ້ກາງຄືນລະ ແລ້ວກໍແລ້ວໄປເນາະ ກາງເວັນກໍມັນຢູ່ ໄປກາງຄືນມື້ນະ ຜູ້ດຽວບ້ານລຳບອງ. ຍຳ ເອົາເລີຍ ມາ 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 ກິນ ກິນ ປັ່ນກິນເຂົ້າກ່ອນ ກິນເຂົ້າ ໄດ້ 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 ເຈົ້າພາບບໍ່? ເຈົ້າພາບນ້ອງສາວບໍ່? ນ້ອງສາວຜູ້ບ່າວ ຜູ້ຫຼ້າ ໃຫ້ແຕ່ຝົນມັນຍາວເລີຍ ຢາກມາອີກແລ້ວຝົນກໍໄດ້ ເນາະ ເປັນອັນຄື ປັດຈຸບັນເຮົາບໍ່ໄດ້ຕົກເດ້ ຕົກ ຕົກເອົາໃນບ້ານ ລະວ່າ ຢູ່ບ້ານເຮົາຍັງບໍ່ຕົກ ມີຕົກອ້ອມຂ້າງອ້ອມແນວ ໄປເມືອງຈຳພອນບໍ່ຕົກ ຈັກແລ້ວມັນຊິຫ້າມງານເຮົາມາແລງ ວ່າໄດ້ຕິ ມີນ້ຳບໍ່? ນ້ຳກິນ ງານນີ້ວັນທີ 27 ກັບວັນທີ 1 ໂຄດຫຼາຍເນາະ 26 27 ທີ 1 ຄັບ ໂອ້ ເຈົ້າ ເຈົ້າ ໂອ້ ມາຈະໄດ້ງານ ເຂົາເຈົ້າກ່ອນ ໄດ້ກ່ອນ ມັນບອກແນວນັ້ນ ອັນໃຜ ວັນທີ 1 ນະ ງານກໍງານແທ້ໆ ວັນທີ 1 ໃຜຊ້າແດ່ແລ້ວ ອັນທີ່ຮັບງານຢູ່ໄກກ່ອນ ອັນນີ້ໝໍວັນຈອງໄວ້ຕັ້ງແຕ່ເດືອນ 1 ຮັບງານຢູ່ສອງຄອນ ບ້ານສອງຄອນ ຂວາມເທໄປ ໂອ້ຍ ງໍເລີຍ ບັດມານຳລາວວ່າມີແຕ່ໃກ້ໆ ແລ້ວຖ້າບໍ່ ຮັບງານໄກກ່ອນ ສຸດທ້າຍມາບັດໃກ້ ນີ້ຄືດອກກຸຫຼາບ ຕຳບັກຫຸ່ງ ມາແລ້ວ ຕຳບັກຫຸ່ງ ໂອ້ ຊິບ່າຍໆ ຈັກໜ້ອຍ ຈ້ຳນ້ຳມັນ ມັກຢູ່ໄດ໋ ຕຳບັກຫຸ່ງ ຈ້ຳນ້ຳມັນ ເຂົາວ່າ ຈ້ຳນ້ຳມັນ. ຊີມກ່ອນ. ກໍຄືມັນຊິຕົກ. ເປັນຈັ່ງໃດ? ນ້ຳຕານບໍ່ຢາກຫວານປານໃດ. ຕຳແຄຣອດ. ຈັດສະຖານທີ່ພີ່ນ້ອງ ຈັດໝ່ອງຮ້ອງເພງ. ວາງຄີບອດ ຈັດໝ່ອງຮ້ອງເພງຈ້າພີ່ນ້ອງ ແຕ່ວ່າຕູ້ນະຢູ່ທາງນີ້ ແຕ່ວ່າມັນຮ້ອນ ເຮົາຢືນຮ້ອງຢູ່ນີ້ກໍໄດ້. ໂອ້ ໜ້າຕູ້ບໍ່ໄດ້ດອກ ລືມ ໝ່ອງນີ້ພັດໜ້າຕູ້ມັນຮ້ອນ. ໂອ້ ບໍ່ມີໝ່ອງຮ້ອງພີ່ນ້ອງເອີຍ ສະຖານທີ່ມັນແຄບ ບໍ່ມີໝ່ອງໃຫ້ນັກຮ້ອງຢືນ. ດຽວສາວສຸມີກໍຊິລົງຄລິບໃຫ້ພີ່ໃຫ້ນ້ອງເບິ່ງສາກ່ອນ ບັນຍາກາດງານດອງງານແຕ່ງທາງ ສປປ ລາວ. ອັນນີ້ໂສມໜ້າເຈົ້າບ່າວເຈົ້າສາວ. ກິນໄຂ່ ປ້ອນໄຂ່.